ເລີ່ມປູກໝາກບລູເບີຣີໃນລາວ, ເລືອກປາກຊ່ອງເປັນຈຸດທຳອິດທີ່ 17 ເຮັກຕາ. ສະໜັບສະໜູນໂດຍ ເປັບຊີ. ກຸ່ມບໍລິສັດຄອສຕາ ໄດ້ເປີດໂຄງການປູກໝາກບລູເບີຣີຢູ່ ສປປ ລາວ, ໂດຍເລືອກເຂດພູພຽງບໍລະເວນເປັນບ່ອນທຳອິດ, ເລີ່ມຕົ້ນດ້ວຍເນື້ອທີ່ 17 ເຮັກຕາ, ຫຼັງຈາກນັ້ນຈະຂະຫຍາຍເພີ່ມອີກຕາມແຜນ 200 ເຮັກຕາ. ຟາມດັ່ງກ່າວໄດ້ປະກາດເປີດຢ່າງເປັນທາງການໃນວັນທີ 1 ມີນາ 2025 ຜ່ານມານີ້. ໂຄງການດັ່ງກ່າວມີຈຸດປະສົງເພື່ອພັດທະນາການດຳເນີນທຸລະກິດດ້ານການຄ້າໃນປະເທດລາວ, ປະກອບສ່ວນເຂົ້າໃນຂະແໜງກະສິກຳ ແລະ ເສດຖະກິດທ້ອງຖິ່ນຂອງປະເທດ. ແຜນການລວມເອົາເນື້ອທີ່ປູກຕື່ມອີກ 50 ເຮັກຕາໃນປີ 2026, ຈະຂະຫຍາຍເນື້ອທີ່ໃຫ້ເຕັມ 200 ເຮັກຕາໃນປີ 2028. ກຸ່ມບໍລິສັດຄອສຕາ ໄດ້ມີສ່ວນຮ່ວມໃນການພັດທະນາແນວພັນບລູເບີຣີສຳລັບ 30 ປີ, ການຜະລິດແນວພັນທີ່ເໝາະສົມສຳລັບສະພາບອາກາດທີ່ແຕກຕ່າງກັນ ແລະ ເງື່ອນໄຂການຂະຫຍາຍຕົວ. ກຸ່ມບໍລິສັດຄອສຕາ ໃຫ້ຂໍ້ມູນວ່າ ສະພາບອາກາດ ແລະ ສະຖານທີ່ຕັ້ງພູມສາດຂອງລາວ ເຮັດໃຫ້ມັນເໝາະສົມກັບການຜະລິດບລູເບີຣີ ແລະ ຍັງມີໂອກາດສົ່ງອອກໄປຕະຫຼາດອື່ນໆໃນອາຊີ. ການລິເລີ່ມດັ່ງກ່າວ ປັດຈຸບັນໄດ້ຈ້າງແຮງງານທ້ອງຖິ່ນ 65 ຄົນເຂົ້າສູ່ຂະບວນການຜະລິດ ແລະ ຄາດຄະເນວ່າຈະເພີ່ມຂຶ້ນເປັນປະມານ 2,000 ຄົນ. ຍ້ອນວ່າກະສິກຳຂະຫຍາຍອອກໄປ, ໂອກາດການຈ້າງງານແມ່ນຈະກວມເອົາຫຼາຍຕຳແໜ່ງ, ລວມທັງແຮງງານກະສິກຳ, ຜູ້ຊ່ຽວຊານດ້ານພືດສວນ ແລະ ຕຳແໜ່ງການຄຸ້ມຄອງ. ໂຄງການດັ່ງກ່າວໄດ້ຮັບການສະໜັບສະໜູນເປັນຢ່າງດີຈາກລັດຖະບານລາວ ແລະ ລັດຖະບານອົດສະຕຣາລີ. ຍັງໄດ້ສະແດງການສະໜັບສະໜູນໂດຍມີທ່ານນາງ ມີເກນ ຈອນ ເອກອັກຄະລັດຖະທູດອົດສະຕຣາລີປະຈຳລາວ ແລະ ພະນັກງານສະຖານທູດເຂົ້າຮ່ວມປຶກສາຫາລືກ່ຽວກັບການລົງທຶນນີ້ຕື່ມອີກ. ສຳລັບບລູເບີຣີ ເປັນໝາກໄມ້ທີ່ມີແຄໂລຣີຕ່ຳ ແຕ່ໄຟເບີສູງ, ເຊິ່ງຈະຊ່ວຍໃຫ້ລະບົບການຍ່ອຍອາຫານເຮັດວຽກໄດ້ດີ, ເໝາະສຳລັບຄົນທີ່ຮັກສາສຸຂະພາບ, ບໍ່ຢາກໃຫ້ເປັນໂລກອ້ວນ ໃນແບບທີ່ຄົນຍຸກໃໝ່ປາດຖະໜາ. ບລູເບີຣີນັ້ນມີຄຸນຄ່າທາງໂພຊະນາການຫຼາຍຢ່າງ, ເປັນຕົ້ນ ຄາໂບໄຮເດຣດ, ໄຟເບີ, ວິຕາມິນຊີ, ທາດເຫຼັກຕ່າງໆ. ຖ້າຈະເວົ້າໄປແລ້ວ, ເປັນໝາກໄມ້ທີ່ຄວນມີໄວ້ກິນເປັນປະຈຳ ຈະດີຕໍ່ສຸຂະພາບຫຼາຍ.